ໜຶ່ງສອງ ໜຶ່ງສອງ ເອົາສອງມື ໜຶ່ງສອງ ເອີຍເນາະ. ຊິວໆ ກິນເຕັມເລີຍນີ້ເນາະ. ຄົນນີ້ກໍເກັ່ງເໝືອນກັນນະເນຍ. ເອີນະ ກໍໄມ່ໄດ້ເກັ່ງ ກໍພໍພູດໄດ້. ເອົາໃໝ່ ຄຳປົກກະຕິອະ. ບໍ່ ຂ້ອຍບອກລາວເມື່ອກີ້ ຂະໜາດອ້າຍໄດ້ນີ້ເນາະ. ນ້ອງອະເລີ ຂ້ອຍບອກລາວກີ້ນີ້ວ່າ ຖົງດຽວພໍເດີວ່າຊັ້ນ. ມັນບໍ່ພໍແລ້ວຖົງໜຶ່ງ. ບໍ່ພໍແລ້ວບາດນີ້. ບໍ່ ລາວໃສ່ສາມຄຳບໍ່ນະ. ເອົາເນາະ ກິນໂລດເນາະ ເພື່ອວ່ານ້ອງເພິ່ນໃຊ້ພະລັງງານຫຼາຍ ພີ່ນ້ອງເນາະ. ມາໄດ້ ຂ້ອຍກໍເນາະ ເຫັນນ້ອງສອນກິນ ຂ້ອຍກໍຢາກຄືກັນໄດ໋ນີ້ ພີ່ນ້ອງ. ເອົາ ເອົາ ເຂົ້າ ເຂົ້າ ແຊບຊ້ຳ. ອັນນີ້ເພິ່ນເຊຟກິນນົວເນາະ. ໄປກິນເຂົ້າກັນນີ້ ພີ່ນ້ອງເອີຍເນາະ. ເນາະ ນ້ອງລານ້ອຍເພິ່ນວ່າ ເພິ່ນຢາກກິນລາບ ມາທາງນີ້ເພິ່ນວ່າເນາະ. ມາເດີພີ່ນ້ອງເດີ ກິນເຂົ້າເນາະ ກິນເຂົ້າຮ່ວມພາ ມື້ນີ້ມື້ສັນວັນດີ ໂດຍ ມື້ຍຸກມື້ຍໍ ພີ່ນ້ອງເອີຍ. ໂດຍ ຍໍເຮືອນຕູ້ 7 ປີເນາະ. ໂດຍ ມີລາບ ລາບອັນ ອີຫຍັງກໍ ຕະເລຍບໍ່? ບໍ່ແມ່ນ ຮະ ເດາະ ເດາະ. ພີ່ນ້ອງເນາະ ຟ້າມືດຄຶ້ມ ເຜືອກຫຼັ່ງໄຫຼໂຮມ ພີ່ນ້ອງເນາະ. ມື້ນີ້ມາບໍ່ທັນຊ້ຳ ພີ່ນ້ອງເອີຍ ຍໍຍົກເຮືອນເນາະ ຊາວບ້ານຊາວຊ່ອງເພິ່ນກໍມາຫຼາຍກັນອີ່ຫຼີອັນນີ້ເນາະ. ເພາະວ່າທາງເຊໂປນນັ້ນຝົນຕົກແຮງອີ່ຫຼີ ພີ່ນ້ອງເນາະ. ກໍພໍດີແຫຼະ ພີ່ນ້ອງເນາະ ມື້ນີ້ທາງນ້ອງສອນເພິ່ນກໍເຂົ້າມານຳ ພີ່ນ້ອງເນາະ. ແວະເອົາທາງນ້ອງສອນເພິ່ນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສຸຜູ້ສຸຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມື້ນີ້ກໍຢູ່ທາງບ້ານສະກີເດີພີ່ນ້ອງເນາະ ທາງບ້ານພໍ່ຕູ້ 7 ປີເພິ່ນເນາະ. ມາຍໍຍົກເຮືອນເພິ່ນກໍບໍ່ທັນຊ້ຳ ພີ່ນ້ອງເນາະ. ເອົາ ຮັບນ້ອງສອນມານຳ ໄປຮັບໄປຊົມນຳກັນ ພີ່ນ້ອງເນາະ. ຮຽບຮ້ອຍ ພີ່ນ້ອງເນາະ. ພີ່ນ້ອງ ໝອກເນາະ. ວິວດີຂະໜາດບ້ານພໍ່ຕູ້ ພີ່ນ້ອງເນາະ. ມື້ນີ້ກໍມີຂ່າວດີເພິ່ນໄດ໋ ມື້ນີ້ ພີ່ນ້ອງເນາະ. ໂຕ ສອງສາວເພິ່ນກໍ ສາມສາວມາລໍຖ້າ. ສະບາຍດີທັງນ້ອງນ້ຳ ນ້ອງຫຼ້ານ້ອຍເນາະ. ມາແຕ່ເຊົ້າແລ້ວບໍ່ນ້ອງ? ໂດຍ ຫຼໍ່ແຮງອີກແລ້ວ. ສະບາຍດີເຈົ້າ. ໂອ້ຍ ມາບັດໄດ້ຍ້ອງກັນບັດນັ້ນເນາະ ນີ້ເນາະ. ໂຫ ນ້ອງສອນລາວອາຍລາວໄປແລ້ວພີ້. ມາພີ້ ມາພີ້ ນ້ອງສອນ ມາຢູ່ໃນນະເອີຍ. ສາວອື່ນກໍບໍ່ມາເນາະ. ຝົນຕົກພີ່ນ້ອງເນາະ ທາງນະ. ອາຈານລາວ ສະບາຍດີທາງອາຈານລາວເນາະ. ຝົນຕົກເດ້ອາຈານເດ້ ຢູ່ຫັ້ນນະ. ອໍ ຝົນຕົກແຮງເນາະ. ແຮງອີ່ຫຼີ ທີ່ວ່າບໍ່ໄດ້ ພາກັນຕື່ນມາແຕ່ 6 ໂມງ ອາບນ້ຳອາບໃນກໍ 6 ໂມງເຄິ່ງ ພໍດີແລ້ວ. ຫ້ອງຂ້ອຍນ້ຳບໍ່ມາ ຄືກັນເດ້ ມື້ຄືນນີ້ກໍໄດ້ ເພາະເຮົາບໍ່ໄດ້ອາບຮອດນ້ຳ ດອກ. ເອົາຕອນເຊົ້າ ຕອນເຊົ້າອາບ ຕອນເຊົ້າບໍ່ມີນ້ຳເລີຍນະ. ອໍ ມີຢູ່ທາງເທິງເນາະ ເພາະວ່າຕອນກາງຄ່ຳມັນນ້ຳບໍ່ມີ ລົງໄປບອກເພິ່ນເນາະ. ພີ່ນ້ອງ ເອົາລົດໜ້າກໍບໍ່ໄດ້ຊ່ວຍເລີຍ ມາເລີຍ. ໂຕ ເລິກອີ່ຫຼີເນາະ. ມາຊ່ວຍແຖວນີ້ແລ້ວ ແຖວເຮືອນນ້ອງຫຼ້ານ້ອຍ ນ້ອງຫຼ້ານ້ອຍພີ່ເນາະ. ທາງນ້ອງຫຼ້ານ້ອຍເພິ່ນກໍນ້ຳບໍ່ມາໃນມື້ວານນີ້ ແຕ່ຍາມມື້ເຊົ້າໜ້າຈະມາແລ້ວພີ່ນ້ອງນະ. ຮຽບຮ້ອຍເນາະ ຮຽບຮ້ອຍພີ່ນ້ອງເອີຍເນາະ. ມາກ່ອນໝູ່ເລີຍ ທາງປະຕູພີ່ນ້ອງເນາະ. ມາຄິດວ່າຝົນຊິຕົກແຮງຢູ່ເຮືອນຕູ້ 7 ປີ ມືດແຮງເລີຍ ທາງປະຕູເພິ່ນກ່ອນພີ່ນ້ອງເນາະ. ສະບາຍດີເດີທາງປະຕູເນາະ. ໂດຍ ຕ້ອງເປັນໄດບາດນີ້ ສູງເຈີນເທີນ. ຖືກໃຈບໍ່ບາດນີ້? ດີໃຈຫຼາຍ. ໂອ້ ເນາະ ພີ່ນ້ອງເອີຍ ກະຈັກຊິຫາໃສ່ໄດ້ພີ່ນ້ອງເນາະ ກໍສ່ຳນີ້ແຫຼະເນາະ. ເບິ່ງວິທີການປະກົບໄມ້ຂອງຊ່າງເພິ່ນພີ່ນ້ອງເນາະ ຫຼັງນີ້ຂອງພໍ່ຕູ້ 7 ປີກະນຽບເນາະ. ບ່າເສົາກະຮຽບຮ້ອຍພີ່ນ້ອງເນາະ. ແບບປະກົບຄູ່ພີ່ນ້ອງເນາະ ຄານບົນຄານລ່າງເນາະ ແໜ້ນໜາດີເນາະ. ເພິ່ນວ່າຊິປັ່ນ ອັນ ຂໍອະໄພພີ່ນ້ອງ ຫັນໜ້າອອກຂ້າງນອກພີ່ນ້ອງເນາະ. ເອົາໄປສະຫວ່ານພັງເບິດ. ປາດໂທ້ ເຮືອນຕູ້ນີ້ ຕູ້ບໍ່ໄດ້ຄອບເຈົ້າຖິ່ນເຈົ້າຖານຈັກວ່າ. ເອົ້າ ເອີຍເນາະ ໂອ້ຍ ເຮົາບໍ່ໄດ້ຄອບແລ້ວເນາະ ຕູ້ຫາ ແມ່ນເບິດຫາ ໂຕທີ່ວ່າມັນຕາຍນະ ມັນພັງນະ. ເສັດສາມເນາະ. ເຮົາຂອບຄຸນເທວະດາພຸ້ນ ເທວະດາຮັກແພງມື້ນີ້ເນາະ ຝົນບໍ່ຕົກເນາະ. ຕື່ນເຊົ້າມາກໍ ໂອ້ຍ ເຮືອນພໍ່ຕູ້ 7 ປີນີ້ ຢ້ານບໍ່ໄດ້ຍົກແລ້ວ ລົງກັບທີມງານ ຄິດວ່າເນາະ ເຮົາເຫັນແລ້ວ ມາທາງພີ້ບັດບໍ່ມີຝົນເລີຍ. ແລ້ວມັນມືດຢູ່ພຸ້ນ. ເຫັນຢູ່ ບ່າວບຸນສາລະວັນສົ່ງເຂົ້າກຸ່ມ ພີ່ນ້ອງ ຝົນຕົກແຮງອີ່ຫຼີ. ທາງນີ້ພັດງຽບກິບທາງນີ້ ບໍ່ໄດ້ຍໍດອກມື້ນີ້ວ່າ ໂດຍ ຕົກໄປຊີ້ຍໍບໍ່ໄດ້ແລ້ວວ່າເນາະ. ມານີ້ເພາະວ່າແຈ້ງຈັກປາງເນາະ ຝົນຕົກບໍ່ທົ່ວຟ້າເພິ່ນວ່າ. ຄັນຕົກຢູ່ພຸ້ນມາແຮງອັນນີ້ບໍ່ມີເລີຍ. ຈັກໜ້ອຍກໍໄລ່ມາພີ້ແຫຼະພີ່ນ້ອງເນາະ. ຂອງເຈົ້າແລ້ວຊັ້ນນີ້. ແມ່ນໆໆ ບຸນຂອງຕູ້ເພິ່ນ ເທວະດາຮັກແພງຄືເພິ່ນວ່າ. ຈັກຄົນພໍ່ຕູ້ມື້ນີ້? ຈັກຄົນມາຍໍເຮືອນມື້ນີ້ ນັບຢູ່ບໍ່? ໂອ້ຍ ເຮົາບໍ່ໄດ້ນັບ ເພາະວ່າ 10 ຄົນ ກວ່າ 10 ຄົນ ແມ່ນຄວາມລາວພີ່ນ້ອງເນາະ. ໂອ້ ຄົນແນເບິ່ງຈະເຂົ້າ 30 ບໍ່ໄດ້ ລະດັບ 30 ຕູ້ ປະມານນັ້ນ ຫຼາຍ. ຄະແນນວ່າ 15 ຄົນກໍຍັງແບບ ໂອ້ຍ ຍັງບໍ່ຢາກຂຶ້ນເຮືອນເຈົ້ານະ. ຊ່າງລາວເວົ້າຢູ່ເມື່ອວານນີ້ ລະດັບ 30 ເປັນຄວາມລາວເລີຍ. ບັດເຫັນເດ້ຊະ ທາງອາຈານ ເຮືອນລາວອັນນ່າເດີ 5 ຄູນ 7 5 ຄູນ 7 ເທິງລະບຽງເລີຍເນາະ. ໂດຍ 5 ຄູນ 7 ເດີ ເຮືອນເຈົ້າເດີ ຕູ້ເດີ. ຢ່າລືມເດີ ເພື່ອວ່າອັນ ເຮືອນເຈົ້ານີ້ 5 ຄູນເທົ່າໃດ? 5 ຄູນ 7. ໂອເຄ ຄືຢູ່ ຫຍິບຢູ່ໃດເນາະ. ຫຍິບດີເພິ່ນເຮັດເນາະ ປະກົບສອກປະກົບເສົາ ບົນລ່າງຄານຄູ່ພີ່ນ້ອງເອີຍເນາະ. ມັນບໍ່ໄດ້ນ້ອຍເດ້ບ່າວຈັນ ເພາະວ່າ 5 ຄູນ 7 ເນາະ. ໃຫຍ່ໆ ພີ່ນ້ອງເອີຍ ຍາວ 7 ບໍ່? ແມ່ນ 7 ແຕ່ວ່າລວມຍາວນີ້ 7 ນີ້ ປະມານທາງນັ້ນນະ 5. ບ້ານພໍ່ຕູ້ເພິ່ນໄດ້ວິວອີ່ຫຼີເດ້ພີ່ນ້ອງເນາະ. ໂອ້ ເມກໝອກ ໂອ້ ທາງອັນແມ່ຕູ້ອາລຽນ ສະບາຍດີແມ່ຕູ້. ໂອ້ ໃສ່ເສື້ອແດງແທ້ເນາະ. ໂຕເປັນໃດມື້ນີ້ ເຫັນຍົກເຮືອນຂຶ້ນແລ້ວ ດີອົກດີໃຈຢູ່ບໍ່ແມ່ຕູ້? ຢູ່ເຮືອນແລ້ວ ພີ່ນ້ອງເນາະ. ທາງອັນແມ່ຕູ້ເພິ່ນເວົ້າພາສາລາວບໍ່ຢາກໄດ້ປານໃດພີ່ນ້ອງເນາະ ແຕ່ຟັງໄດ້ຢູ່ ຟັງໄດ້ຢູ່ເນາະແມ່ເນາະ. ເນາະ ໂອ້ ງາມໆໆ ງາມແທ້ເນາະ ດີອົກດີໃຈນຳເນາະ. ໂອ້ ໃຜເອົາຕົ້ນກ້ວຍມາປູກອັນນີ້ ເຈົ້າບໍ່? ພໍ່ຕູ້ເພິ່ນບໍ່ມາປູກອັນນີ້? ເນາະ ຄັກໆ ພີ່ນ້ອງເອີຍ. ໄປກົ່ນມາຈາກພຸ້ນບໍ່ແມ່? ໂດຍໆ ເນາະ ພີ່ນ້ອງເອີຍເນາະ. ກິນເຂົ້າ ກິນເຂົ້າ. ໂດຍໆ ເນາະ ຂອບອົກຂອບໃຈຫຼາຍໆ ພຸ້ນແຫຼະພີ່ນ້ອງເອີຍ. ຊິເກັບພາບບັນຍາກາດໝອກຄວັນໃຫ້ພີ່ນ້ອງເບິ່ງເນາະ ເມກໝອກເດ້ພີ່ນ້ອງເນາະ. ນີ້ ອັນນັ້ນເປັນພູເຂົາເດ້ພີ່ນ້ອງເອີຍນະ ເປັນເຂົານະ. ໂອ້ ບ້ານເພິ່ນນີ້ ວິວນີ້ສຸດຍອດເລີຍເນາະ. ເວລາປ່າມັນອັນຂຽວຂຶ້ນນີ້ກໍຊິງາມທາງໜ້ານີ້ເນາະ. ຂ້າງຫຼັງນີ້ກໍເປັນຫ້ວຍ ຫວັງວ່ານ້ຳມັນຄືຊິບໍ່ຖ້ວມຂຶ້ນມາບໍ່ເທິງດອກພີ່ນ້ອງເນາະ ເພາະວ່າຂ້າງຫຼັງຂ້າງລຸ່ມເປັນນ້ຳຫ້ວຍເນາະ. ພາພີ່ພານ້ອງຕັດພາບໄປເບິ່ງທາງສາວໆເພິ່ນກ່ອນພີ່ນ້ອງເນາະ. ທາງນ້ອງຊອດເພິ່ນຈັກວ່າຮອດໃສແລ້ວພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດນຳກັນພີ່ນ້ອງເອີຍ. ເອັດ ບາດນີ້ທີມງານໃຫ້ນ້ອງຊອດຂຶ້ນເຮືອນແລ້ວ ເອີຍເນາະ ອາຍເດ້ພີ່ນ້ອງເນາະ ບ່າວຊອດ. ໂອ້ຍ ສະບາຍດີນ້ອງຊອນ. ໂທ້ ຫຼໍ່ແທ້ມື້ນີ້ເນາະ. ເບິ່ງຂຶ້ນເຮືອນເພິ່ນກ່ອນພີ່ນ້ອງເອີຍ. ຮຶບ ຮຶບ ເຮີ້ຍ ເຂົ້າໄປເວົ້ານຳຜູ້ສາວນະ ຢູ່ໃກ້ແທ້ ເຂົ້າໄປເວົ້ານຳຜູ້ສາວແມ. ໃຜງາມກວ່າໝູ່ນ້ອງຊອນ ເຈົ້າເບິ່ງແຫຼະ ມີສາມຄົນນີ້ ງາມເບິດ ງາມເບິດ ເນາະ ງາມເບິດ ບໍ່ເຫຼືອ ບໍ່ເຫຼືອ ງາມເບິດບໍ່ເຫຼືອລາວວ່າ ພີ່ນ້ອງເນາະ. ຍົວະກິນພ້ອມກັນ. ໃສ່ເຂົ້າປຸ້ນເລີຍ ຈ້ຳໃສ່ໄກ່ ໂອ້ ຫຼາຍໆ. ນ້ອງເພິ່ນຂໍມາແບບຊີ້ກໍຕ້ອງຈັດໃຫ້ນ້ອງເພິ່ນຊະແລ້ວຊັ້ນພີ່ນ້ອງ. ເອົາແຕ່ໂຄງສາກພໍເນາະ. ຮອບນີ້ບໍ່ເອົາເດີ ໂຄກແຕກເດີ. ເສຍດາຍແຕ່ບໍ່ໄດ້ແດດ ມື້ນີ້ແດດແຮງແສບ ເນາະ. ນ້ອງສອນ ອັນເຈົ້າ ອັນຕຳເປັນບໍ່ນ້ອງສອນ? ມາ ກິນບໍ່ສີມືຜູ້ບ່າວ ມາເລີຍ. ນ້ອງສອນຕຳເປັນຢູ່ບໍ່? ຕຳບັກຫຸ່ງເປັນບໍ່? ຕຳກະປຸ້ນເປັນບໍ່? ສີມືຜູ້ບ່າວຄືຊິແຊບ. ຕຳເປັນ ເນາະ. ຊາດບາດນີ້ ບໍ່ມີບໍ່ຊະນ້ອງ? ບໍ່ມີບັກຫຸ່ງເນາະ. ໜ້າບືນຫົກກະມີແຕ່ເຂົ້າປຸ້ນ. ຕຳແຕ່ເຂົ້າປຸ້ນ. ຄັກສະບາຍເຮົາເຮັດອີ່ຫຼີເດ້ ເຂົ້າປຸ້ນ ບໍ່ເຄີຍຕຳເຂົ້າປຸ້ນເດ້ພີ່ນ້ອງ. ເຈົ້າເຄີຍບໍ່ຕຳເຂົ້າປຸ້ນ? ເອີຍ ອາດຈະນ້ອງຊິໄປຂໍບັກຫຸ່ງເຂົາ. ມັນກໍຄືຕຳ ໄດ້ເຮັດກິນເລື້ອຍຢູ່ດອກພີ່ນ້ອງເອີຍເນາະ ເພາະວ່າເຮັດຢູ່ເຮັດກິນນຳເຮືອນອັນວ່າພໍ່ຕູ້ອາເລຍເພິ່ນນະ ພາເຂົານ້ອງໆເພິ່ນນີ້ແຫຼະ. ເພິ່ນເຮັດກິນຫຍັງເດ້? ຊອຍຈຸເດ້ນະ ຊອຍຈຸໜັງ ຈຸໜັງເດ້. ເອົາໃຫ້ເພິ່ນໃສ່ກັນກ່ອນໂລດພີ່ນ້ອງເນາະ. ໂຊສີມືໃຫ້ຜູ້ສາວເບິ່ງກ່ອນນ້ອງສອນ. ໂອ້ຍ ທາງນ້ອງສອນວ່າຊິມາອັນໂຊພະລັງແຂງແກ່ງໃຫ້ສາວໆເບິ່ງ ເພາະວ່າມາບໍ່ທັນພີ່ນ້ອງເນາະ. ຝົນຕົກພີ່ນ້ອງເອີຍ ທາງເຊໂປນຂໍໂທດຂໍອະໄພນຳຫຼາຍໆພີ່ນ້ອງເອີຍເນາະ. ແຂກຄົນທີ່ມາຍໍຍົກເຮືອນກໍມາກິນເຂົ້າກິນນ້ຳແລ້ວ. ແມ່ເພິ່ນນັ່ງຢູ່ ນັ່ງເຝົ້າກອງໄຟເລີຍທາງຕູ້ແມ່ກໍເນາະ. ຍາດກັນຈັ່ງໃດ? ທັງພໍ່ເນາະ. ບໍ່ສອນທັງພໍ່ ທັງນັ້ນທັງແມ່. ທັງແມ່ບໍ່? ອັນເຂີນນີ້ ເຂີນສອງຄົນແລ້ວເນາະ. ໂອ້ ສອງຄົນພຸ້ນຂ້າງໃນພຸ້ນ. ມາພີ້ ມາ ຢ່າມາ ຢ່າມາ. ລາວເຮັດໄປບໍ່ເປັນນີ້ຄືຫຍອກ. ໂອ້ຍ ເຈັບໃຈຕົກເຮືອນເລີຍເດ້ບາດນີ້. ເຂີນຜູ້ສາວ ເນາະ. ເອົາເຂີນດີໆໄດ໋ ນ້ອງຫຼານ້ອຍ. ຈ້ອງໜ້າກັນໄດ້ດູ. ຄົບແລ້ວພີ່ນ້ອງເອີຍ. ໄປແລ້ວ ໄປແລ້ວ. ໂອ້ ເອົາບາດນີ້ ໂອ້ຍເນາະ ໄປບໍ່ເປັນເລີຍ. ເຄີຍເຫັນລາວຢູ່ບໍ່? ເຄີຍເຫັນຢູ່ບໍ່? ເຄີຍເຫັນແຕ່ເຮືອນລາວ ແຕ່ບໍ່ເຄີຍເຫັນລາວ. ບໍ່ເຄີຍເຫັນກັນຈັກເທື່ອ. ໂອ້ຍ ຢູ່ບ້ານດຽວກັນ ບໍ່ເຄີຍເຫັນກັນຈັກເທື່ອເນາະ. ຊິອາຍຫຍັງ ຄົນກັນເອງ. ໄປອາດລາດບາດນີ້ພີ່ນ້ອງເອີຍ. ປົກກະຕິເນາະ ເປັນຄົນອາຍເນາະ. ເນາະ. ອັນນີ້ເພິ່ນນີ້ເປັນຄົນອາຍ. ໂອ້ຍ ມື້ນີ້ເພິ່ນ ອັນວ່າຜູ້ສາວແຊວຫັ້ນ ບໍ່ສອນ ຂຶ້ນມາແມ່ ມາແມ່ ລົງໄປນຳມາຢູ່ຫາ ແລ້ວຊິບໍ່ແລ່ນຮອບທົ່ງບໍ່ພີ່ນ້ອງ? ເພິ່ນຍໍເສົາບໍ່ໄດ້ ນ້ອງກໍບໍ່ເຄີຍເປັນຜູ້ບ່າວໄດ໋ ແຕ່ນ້ອງບໍ່ໄດ້ອາຍໄດ໋ ເນາະ. ຈັກວ່າຊຸມເຈົ້າພໍກຸ້ມຈັກເນາະ ນ້ອງເພິ່ນຜູ້ດຽວເດ້. ເອົາ ມື້ວານນີ້ນ້ອງກໍບໍ່ໄດ້ອາຍເນາະ ມື້ວານນີ້ເພິ່ນຍັງຄົບນ້ອງ. ໄປລົງໄປ ໄປລົງໄປ ຄືນລາວ ຄືນລາວບັດຫຼາຍຊ້ຳຢູ່ໃນກ້ອງຕະຫຼາດ ພີ່ນ້ອງເອີຍ. ຊິມາຂົນຟືນຊ່ອຍລາວບໍ່? ບາດນີ້ໃຫ້ຜູ້ສາວຕາມລົງເດ້. ເຮັດບາດນີ້ ຢ່າປົບ ຢ່າປົບ ຈັບໄວ້ກ່ອນ ຈັບໄວ້ກ່ອນ ຈັບໄວ້ກ່ອນ. ໂອ້ຍ ຈັກໜ້ອຍລາວເປັນລົມໄດ໋ເຈົ້າ. ຫົວໃຈເຕັ້ນຢູ່ບໍ່ຕິ? ໃຈລາວເຕັ້ນແຮງແນ່ເນາະ. ໄປໃກ້ໆ ພຸ້ນ ໄປຈັ່ງໃດ ໄປຈັ່ງໃດ ໄປຈັ່ງໃດ. ເອົາ ບາດນີ້ ໄປບໍ່ເປັນເລີຍ. ຄືພະເອກນາງເອກ. ໄປເບິ່ງ ໄປອັນຄຽງຄູ່ກັນດູກັບ ຄຽງຄູ່ທັງຄຸນດູ. ເອົາ ນັ່ງນ້ຳມາຂ້າງນີ້ກໍໄດ້ ລອງເບິ່ງຢູ່ຫະເນາະ. ເລີຍເນາະ. ໂອ້ຍ ຂາຄືສັ່ນເນາະ. ໃຜສັ່ນ? ຂາ ໂອ້ຍ ນ້ອງສອນສົງໄສເຂີນຍ້ອນອັນຈຸເຮົາອັນແຖວນີ້ແຫຼະເນາະ ນີ້ເນາະ. ໄປບໍ່ເປັນເນາະ. ບໍ່ ຄຳມີລົດນີ້ເມືອແລ້ວຕອນນີ້. ບໍ່ຢູ່ແລ້ວຕິ ບໍ່ຢູ່ແລ້ວ ເນາະ. ລາວວ່າຄິດວ່າ ອັນຖາມແດ່ນ້ອງ ອັນເຄີຍເຫັນລາວຢູ່ບໍ່ ປົກກະຕິ? ເຄີຍແຫຼະ ລາວເຫັນນ້ອງ ຂໍອະນຸຍາດຕິດໄມເພິ່ນແດ່ເນາະ ສຽງຄ່ອຍອີ່ຫຼີ. ນ້ອງບໍ່ເຄີຍເຫັນເພິ່ນ ເຫັນແຕ່ເຮືອນ. ວ່າບໍ່ໄດ້ເຫັນໜ້າເຫັນຫຼັງຄາຍັງດີຕິ. ແມ່ນ. ບໍ່ເຫັນໜ້າເຫັນຫຼັງຄາເຮືອນກໍພໍຢູ່ບໍ່? ມື້ໜ້ານ້ອງຊິເບິ່ງຫຼັງຄາ. ເນາະ ສາວເວົ້າເປັນນີ້ເນາະ ລາວຢ້ານເຂົ້າບາດນີ້. ຈາກທີ່ເຄີຍຍິ້ມ ມາຊິບໍ່ຍິ້ມຊ້ຳພີ່ນ້ອງເນາະ. ອາໂຍ ອາໂຍ. ເຈີນ້ອງຫຼ້ານ້ອຍຄັກແລ້ວເນາະ. ພີ່ນ້ອງເນາະ. ປາຍທາງແລ້ວບາດນີ້ ນັ່ງຜູກເປນອນຖ້າແລ້ວບາດນີ້ເນາະ. ນັ່ງຜູກເປນອນຖ້າບໍ່? ວ່າຕອນໃດເດ້ຊິຜ່ານມາ. ຄອຍທາງເດີບາດນີ້ເດີ ນ້ອງຊອນ. ເວລາລາວຜ່ານໄປເຮືອນເຈົ້າ ເຈົ້າກໍແຊວຄືນໂລດເດີບາດນີ້. ນ້ອງຫຼ້ານ້ອຍນີ້ຄືຊິຈອດລົດຖາມແລ້ວບາດນີ້. ແຊວກັນນ້ອງບໍ່ຢ້ານ. ຖາມແດ່ຕອນນີ້ ເປັນຈັ່ງໃດຄວາມຮູ້ສຶກຕອນນີ້ ເປັນຈັ່ງໃດ? ບໍ່ເປັນຫຍັງ. ບໍ່ເປັນຫຍັງ. ບໍ່ເປັນຫຍັງເດ້. ຊິວໆ ຊິວໆ ກິນເຕັມເລີຍນີ້ເນາະ. ຢາມືຖືກຄູ່ແລ້ວບາດນີ້ ເອົ້າ. ບໍ່ທຳມະດານະ ພໍ່ໜຸ່ມຄົນນີ້ບໍ່. ເຫັນວ່າລາວບໍ່ເວົ້າ ປະຊິວ່າລາວບໍ່ປາກໄດ້ຫັ້ນເນາະ. ພໍ່ໜຸ່ມຄົນນີ້ກໍເກັ່ງເໝືອນກັນນະເນຍ. ເອີນະ ເອີຍ. ກໍໄມ່ໄດ້ເກັ່ງ ກໍພໍພູດໄດ້. ຄັກໆໆ. ເອົາບາດນີ້ ເອົາມວຍຖືກຄູ່ນີ້ນະ ເນາະ. ໄມ່ໄດ້ເກັ່ງນະ ກໍພໍພູດໄດ້. ໂອ້ຍ ບໍ່ໄດ້ເບີ. ເຮັດນ້ອງຫຼ້ານ້ອຍຊິເຂີນຄືນແລ້ວບາດນີ້ເນາະ. ແມ່ນບໍ່? ນ້ອງກໍມັກຫົວເປັນປົກກະຕິ. ໂດຍ ຍິນອັນນ່າ ທາງແມ່ເຈົ້າວ່າມື້ຄືນນີ້ນ້ອງຫຼ້ານ້ອຍຕື່ນຕັ້ງແຕ່ 4 ໂມງເຊົ້າແລ້ວ. ນ້ອງນຳມານອນພີ້. ເພິ່ນມາຊ່ອຍວຽກ ພີ້ເລີຍ. ເພິ່ນມາຊ່ອຍວຽກເດ້ ເນາະ ໜຶ້ງເຂົ້າໜຶ້ງນ້ຳໃສ່ເພິ່ນ. ແຊບແລ້ວ ສະມື້ນີ້ອາຫານການກິນເນາະ. ມີການມີງານຊ່ອຍໆກັນເນາະ. ແບບວ່າເພິ່ນກໍສາມັກຄີກັນດີລະເນາະ. ຕະຫຼົກ ອັນນັ້ນຕະຫຼົກ. ໝູ່ບ້ານເພິ່ນ ແລ້ວກໍນ້ອງນ້ຳເພິ່ນກໍມີ ເພິ່ນມາຊ່ອຍນ້ອງຫຼ້າເພິ່ນ ບອກເພິ່ນໄວ້ຢູ່ເມື່ອວານນີ້ ເພິ່ນວ່າເນາະ. ໃຊ້ສະບາຍນີ້ອັນ ມາຈາກເນາະ. ມີແຕ່ລາບນັ້ນແຫຼະ. ລາບຢ່າງດຽວ. ຈະລາບຢ່າງດຽວບໍ່ມື້ນີ້? ລາບນີ້ເພິ່ນເອີ້ນຈັ່ງໃດນ້ອງບ້ານເຈົ້າ? ລຽບ ລຽບ. ລຽບ ລຽບລິ ລຽບເທາະ. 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 ລຽບຕະແກງ ຕະແກງງົວ. ຕະແກງງົວເດ້ ເອີ ແມ່ນແຫຼະເນາະ ງົວຕະແກງເນາະ. ອາຈໍມາ. ໂອ້ ລຽບອາຈໍບໍ່ໄດ້ເດ້ເນາະ. ໂດຍ. ເບິດແລ້ວ. ຊິໃຫ້ອັນແຂກຄົນເພິ່ນນັ່ງຢູ່ບ່ອນໃດນ້ອງອັນນີ້? ນັ່ງໃນເຮືອນຫັ້ນແຫຼະ. ອໍ ເຮືອນໃຫຍ່ເຈົ້ານີ້ເນາະ. ນັ່ງຢູ່ທາງນອກຫັ້ນເນາະ. ມາລະບຽງໜ້າບ້ານເລີຍເນາະ. ກໍກວ້າງຂວາງຢູ່ໄດ໋ມື້ນັ້ນເນາະ ເຂົ້າໄປກັບທາງລຸງຈັນເພິ່ນເນາະ. ມື້ນັ້ນຍັງຈຳໄດ້ຢູ່ມື້ນະເນາະ. ຈຳໄດ້ຢູ່ບໍ່ມື້ນະເຂົ້າໄປນະ? ມື້ທີ່ເຂົ້າໄປມື້ນັ້ນເດ້ ເຂົ້າໄປເຊີໄພຣສ໌ວັນເກີດເຈົ້າເນາະ. ໂດຍ. ເຄີຍເຂົ້າເທື່ອດຽວນີ້ແຫຼະພີ່ນ້ອງເນາະ. ທາງນ້ອງນ້ຳເພິ່ນກໍມາຢູ່ພີ່ນ້ອງເນາະ. ຍັງ. ຂ້ອຍວ່າບໍ່ໄດ້ກິນເຂົ້າບາດນີ້. ກິນເຂົ້ານຳກັນເລີຍ. ປ້ອນ ກິນ ຄືແລ້ວ ບໍ່ກິນ ບໍ່ກິນ ປ້ອນແລ້ວເນາະ ເນາະ ບໍ່ກິນດິບກັບຄວັນລະວົງເລີຍ. ເອີ ບໍ່ກິນດິບກັບຄວັນລະວົງເລີຍ. ຄວັນລະວົງອີກ ລະວົງວ່າ ເອີ ລະວົງຫຍັງ ລະວົງສາລະວັນບໍ່? ລະວົງຫຍັງກໍໄດ້. ເຕັ້ນບໍ່ເປັນຊ້ຳດອກ ເບິ່ງຄັກແລ້ວ. ປາ ເຕັ້ນບໍ່ເປັນກໍເຕັ້ນໄປເລີຍ. ເຫັນງຽບໆ ຊິທີ່ວ່າມີຂອງບໍ່ຈັກເນາະ. ເອີ ເກັບໝົກໄວ້ຢູ່ບໍ່ຈັກເນາະ. ໄດ້ເກັບຂອງດີອອກມາແລ້ວຫາ. ເຮົາມາເບິ່ງຄວາມໜ້າຮັກຂອງນ້ອງໆເພິ່ນມື້ນີ້ພີ່ນ້ອງເອີຍ. ໂດຍ. ເນາະ ບ່າວສອນເພິ່ນໃຈພຸດໃຈຈໍ່ຢູ່ດຽວນີ້ພີ່ນ້ອງເອີຍເນາະ. ເມື່ອໃດເດ້ຊິແລ້ວລາວວ່າ ຊິເມື່ອເດ້ລາວວ່າ. ຢ້ານຄືບ່າວບຸນວ່າຢູ່ເນາະ ອັນບ່າວບຸນບຸນປ່າວ່າຢູ່ ຄືມີລົດເມືອແລ້ວປານນີ້ລາວວ່າ. ບໍ່ໃຫ້ເມືອງ່າຍເດ້ມື້ນີ້ນະເນາະ ເຈົ້າມາບໍ່ທັນຍໍເສົາເດ້ ເຈົ້າຕ້ອງຍໍເຂົ້າຊ່ອຍເພິ່ນກ່ອນ. ໂດຍ. ເນາະ ຍໍເສົາເຮືອນບໍ່ທັນ. ຍໍພາເຂົ້າກໍຍັງດີ. ພາເຂົ້າຊ່ອຍມື້ນີ້ເນາະ. ເອີ ມາຊ້າດີກວ່າບໍ່ມາພີ່ນ້ອງເອີຍ. ໂດຍ ເນາະ. ແປະເລີຍເສງນີ້ກໍກະຊິປັດດຶງ. ເນາະ ເພິ່ນກຳລັງກະກຽມຄົນເຂົ້າຂົ້ວ. ຄົນລະບໍ່ເຂົ້າຂົ້ວ? ກຳລັງ ກຳລັງ ກຳລັງຕຶກອັນນ່າ ຜັກຫຍ້າລົງ. ອໍ ຟືນເພິ່ນໄປຫາມາຫຼາຍໄວ້. ເອົາ ໄດ້ມີໂອກາດມາປະຊິດຊິດແທບກັນໄປຊີ້ແລ້ວ ກໍຂໍຖ່າຍຮູບແບບງາມໆແດ່ຈັກຮູບໜຶ່ງເນາະ. ທີ່ລະລຶກແດ່ຕິ. ເອົາແບບໃກ້ຊິດແດ່ເນາະ. ເອີ ໃກ້ໆ ໃກ້ໆ ເອົາເຂົ້າອີກ. ໂອ້ ເນາະ. ເອີ ໃຫ້ເບິ່ງຂໍເດີ ໜຶ່ງ ສອງ. ຍິ້ມແປ້ນໆ ລາວກໍໄດ້ ຍິ້ມກໍໄດ້ ຍິ້ມງາມໆ ນີ້ກໍ ໜ້າບູດລະບາດນີ້ ໜຶ່ງ ສອງ ໜຶ່ງ ສອງ ກິນເຕັມ ເຮັດ ລາວຄືນໄປລະບາດນີ້ ເປັນໃດນ້ອງສອນ ເປັນໃດ ເປັນໃດ ໄປບໍ່ສອນ ໄປບໍ່ສອນ ເຂົ້າໄດ້ເຈົ້ານະ ເຂົ້າໄດ້ ເຈົ້າບໍ່ຕ້ອງຕື່ນເຕັ້ນ ເບິ່ງຫົວໃຈກ່ອນ ໂອ້ ຫົວໃຈເຕັ້ນ ໄປ ເຮີ້ຍ ເຮັດຈັ່ງໃດ ຮັບຕໍ່ບໍ່ ຮັບລົງມາແບບນີ້ບໍ່ ໂດຍ ໂດຍ ເອົາ ຂ້ອຍຊິຍື່ນເທິງລົງມາໃຫ້ ເອົາ ຄົນມາແລ້ວເດ້ ເອົາລົງໄປເຮືອນເພິ່ນບໍ່ແມ່ ນອກເພິ່ນບໍ່ ອໍ ລໍຖ້າຍໍພາເຂົ້າ ເນາະ ເອີ້ນຊ່າງເອີ້ນຫຍັງມາເປາະຢູ່ໃນກ່ອນໄດ໋ ນີ້ ເອົານ້ອງ ເອົາລົງກ່ອນ ນ້ອງຫຼ້ານ້ອຍເພິ່ນ ພີ່ນ້ອງເນາະ ສາມສາວເພິ່ນຊ່ອຍເຫຼືອກັນເນາະ ເອົາໃສ່ຖ້ວຍນະ ບໍ່ ເອົາໃສ່ຖ້ວຍ ດຽວມາວາງຢູ່ນີ້ ນ້ອງຈັນ ຄືເຊົ້າແທ້ນ້ອງຫຼ້າ ສະບາຍດີ ມາແຕ່ເຊົ້າພຸ້ນບໍ່ນ້ອງ? ມາພ້ອມນ້ອງນ້ຳບໍ່? 5 ໂມງ ໂດຍ ໂດຍເນາະ ເອົາມາຊ່ອຍຍໍເຂົ້າຍໍນ້ຳເນາະ ໝູ່ຄູ່ກັນຊ່ອຍກັນ ເອົາ ຮັກແພງກັນນ້ອງຫຼ້າເນາະ ທາງນ້ອງເພິ່ນກໍມາກັນເບິດສາມສາວເລີຍພີ່ນ້ອງເນາະ ເອົາ ລະວັງເດີ ລະວັງເດີ ບໍ່ສອນ ລົງເຈົ້າ ໂອ້ຍ ເອົາ ຫຼັບເອົາກະໂຕກ່ອນ ຈັບ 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 ຈັບແມ່ ນ້ອງສອນ ເອົາ ນ້ອງສອນ ເອົາສອງມືນ້ອງສອນ ເອີຍເນາະ ເນາະ ນ້ອງເພິ່ນກະຍໍເຂົ້າຍໍນ້ຳຊ່ອຍພີ່ນ້ອງເນາະ ຍໍຍົກເສົາບໍ່ທັນເນາະ ເອົ້າ ເນາະ ລາວມານັ່ງຖ່າຍຢູ່ນັ້ນແຫຼະເນາະ ເຮັດ ອັນນີ້ທັງແມ່ນ້ອງຫຼ້ານ້ອຍເດີພີ່ນ້ອງເນາະ ຫຼາຍຜູ້ຫຼາຍຄົນອາດຊິຮູ້ແລ້ວແຫຼະເນາະ ເພາະວ່າທາງເຮົາເຄີຍເຂົ້າມາຖ່າຍທຳນ້ອງເພິ່ນແລ້ວເນາະ ປັດໂຕະ ຢູ່ໃນອ້ອມປະຕູ ຜັກ ຜັກນີ້ໄດ້ກໍນ້ອງ ຜັກກິນລາບ ເພິ່ນ ບ້ານເຈົ້າເອີ້ນໄດ້ກໍ ບັດ ບັດ ໂດຍ ອໍ ເນາະ ເອັດ ອຸ່ນທາງລຸງເຂົາກໍເອົາອອກມາແລ້ວບາດນີ້ ລາບໜຽວ ລາບໜຽວເນາະ ສ່ວນຫຼາຍກໍມີຄົນກິນຜັກກິນ ເອົາ ນ້ອງສອນ ຮັບຕໍ່ເຈົ້າ ໄປສົ່ງໃສ ໄປສົ່ງຢູ່ໃສ ໄປສົ່ງຢູ່ໃສນ້ອງສອນລາວ ຮັບເອົາແມ່ນ້ອງສອນ ຮັບເອົາແມ່ ປາດໂທ້ ສາວສົ່ງເອງ ລາວເຂີນພີ່ນ້ອງເນາະ ໄປກິນກັບລູກກັບເຕົ້ານະ ຜູ້ສະແດງ ເຈົ້າຂອງເຮືອນ ເອົາເມືອສູ່ລູກກິນເດີ ສ້າງມາຢຸດກ່ອນກໍໄດ້ເນາະ ເຂົາມາກິນເຂົ້າ ເຂົາບໍ່ມາສ້າງ ມາ ໄປໄດ້ນ້ອງສອນ ໄປ ຫົວໃຈເຕັ້ນ ໃຈສັ່ນເວີຍ ໃຈສັ່ນ ສັ່ນແຮງບໍ່ ເອີ ຕື່ນເຕັ້ນຢູ່ບໍ່ນ້ອງ ໄປ ໄປ ເນາະ ລາວກໍປົກກະຕິກໍມີແຕ່ໄປກົ້ນຕົ້ນກ້ວຍພີ່ນ້ອງເອີຍເນາະ ຢູ່ແຕ່ກັບຕົ້ນກ້ວຍຕົ້ນອ້ອຍ ຕົ້ນກ້ວຍປູກມັນລາວກໍ ຖ້ານ້ອງໆໄດ້ກິນແລ້ວກິນຢູ່ໃສ ເອົາໄປກິນນຳກັນນະ ມາເດີ ມາເດີ ອັນ ນີ້ເດ້ເພິ່ນຮຽບຮ້ອຍແລ້ວບໍ່ ເອົາອັນຊ່າງເດ້ ຊ່າງ ຍໍແມ່ນ້ອງສອນນຳມັນຜູ້ສາວນະ ນ້ອງຈັນ ເອົາໃຫ້ຜູ້ບ່າວຍໍເອົານະ ເອີ ເອີຍ ໄປບາດນີ້ນ້ອງຫຼ້ານ້ອຍ ນ້ອງກັນກໍມາພີ້ມາ ອໍ ໂຕ ຝົນຕົກທາງບ້ານເຈົ້າເອີ້ນແນວໃດນ້ອງສອນ ມາເບິ່ງ ອ້າຍຊິປູສາດກ່ອນແປັບໜຶ່ງ ເມຍ ຕຶບ ປາໂຕ ຕຶບ ຍໍກ່ອນນ້ອງສອນ ອຶບ ອຶບ ບໍ່ຖືກບໍ່? ແລ້ວກັນ ປູສາຍກໍບໍ່ຖືກທາງ. ແປກ ເອົາຕົວນີ້ກ່ອນລາວວ່າ. ຕ້ອງໃຫ້ມັນແລ້ວໄດ໋. ແມ່ນ ຍັງໃຫ້ມັນແລ້ວ. ເອົາແບ່ງໄປພຸ້ນນຳກໍໄດ້ ຄັນມັນແບ່ງໄປນຳ. ເດັກນ້ອຍກໍບໍ່ກິນເຂົ້າບາດນີ້. ໃຫຍ່ເຮົາເລີຍແຫຼະ ກິນໂລດແຫຼະ ເຮົາກໍໄດ້. ມາ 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 ມາກິນໂລດ. ມັນດິບບໍ່ນ້ອງນາ? ມາ ມາ ປ້ອນຈຸໄນ ປ້ອນຈຸໄນ. ເຮົາເຮັດນີ້ ຖົງໜຶ່ງນີ້ຄຳດຽວລາວວ່າ ແມ່ນບໍ່? ຖົງໜຶ່ງຄຳດຽວເລີຍ. ລອງສອນມາຂຶ້ນນະ. ຊິບໍ່ຕື່ນເຕັ້ນ ຮະ? ເອົາສອນ. ເອົາ ເພິ່ນວ່າລາວເລັ່ງນະ ຍັງເຊົ້າຢູ່ວ່າຊັ້ນ ຍັງເຊົ້າລາວວ່າ. ມາ ມາ ບັນຍາກາດມື້ນີ້ກໍຕ້ອນຄຶ້ມຟ້າຄຶ້ມຝົນເນາະ ຢູ່ກັບພານ້ອງສອນມາເປີດຫູເປີດຕາຫາຜູ້ແສບຜູ້ສາວນະ ຫົວໃຈສັ່ນລາວວ່າ. ນັ່ງຕີສະມາທິເນາະ ນັ່ງດີໆ ນັ່ງງາມ. ຕະກູຕະກູເພິ່ນວ່າ. ສ່ວນມາກນີ້ຊິທະເລາະແຕ່ຕົ້ນກ້ວຍກັບມັນລາວວ່າ. ມາມື້ນີ້ ເອີຍ ພໍ້ຜູ້ສາວຫົວໃຈຈະເຕັ້ນລາວວ່າ. ແມ່ນບໍ່ນ້ອງສອນ? ໂດຍ. ເປັນໃດຄວາມຮູ້ສຶກ ແບບວ່າຕື່ນເຕັ້ນບໍ່ ຫຼືວ່າແບບເຂີນອາຍບໍ່ນ້ອງ? ໂດຍ ບໍ່ໄດ້ກິນເຂົ້າກໍອີ່ມນະ. ຮະ ບໍ່ກິນເຂົ້າກໍອີ່ມ. ໂອ້ ລາວວ່າບໍ່ເຈີ ລາວວ່າເຈີຜູ້ສາວບໍ່ກິນເຂົ້າກໍອີ່ມ ພີ່ນ້ອງເອີຍເນາະ. ມັກຢູ່ບໍ່? ມັກຢູ່ບໍ່? ຢູ່ແນວໃດໃນຄວາມຮູ້ສຶກ? ເນາະ ພີ່ນ້ອງ ບໍ່ຖາມນ້ອງເພິ່ນຫຼາຍໄປກວ່ານີ້ກໍແລ້ວກັນເນາະ. ນ້ອງລາວກໍບໍ່ເຄີຍເຫັນເນາະ. ນ້ອງເພິ່ນບໍ່ເຄີຍເຂົ້າມາຈັກເທື່ອ. ທັງນ້ອງຫຼ້ານ້ອຍກໍເຄີຍເຫັນແຕ່ເຮືອນ ບໍ່ເຄີຍເຫັນນ້ອງສອນເນາະ. ເພາະວ່າສ່ວນມາກ ນ້ອງສອນເຄີຍເຫັນນ້ອງເພິ່ນຢູ່ບໍ່? ເຄີຍ ແບບວ່າເຫັນ ເວລາໄປວຽກໄປງານຈະເຫັນນະ. ບໍ່ໄດ້ເຫັນເດ້ ແຕ່ວ່າບໍ່ມີໂອກາດໄດ້ທັກໄດ້ເວົ້າກັນເນາະ. ໂດຍ. ນ້ອງສອນສ່ວນມາກກໍຊິຢູ່ແຕ່ພຸ້ນແຫຼະ ທະເລາະຕົ້ນມັນກັບຕົ້ນກ້ວຍພຸ້ນແຫຼະ ລາວກໍໄດ້ເນາະ. ມັນພໍໃຈຫຍັງກໍຖອນຂຶ້ນມາປູກໃໝ່ລາວກໍ ໂດຍ ເນາະ. ເອົາ ພີ່ນ້ອງເອີຍເນາະ ໄປປູກມັນຢູ່ບໍ່? ໄປປູກຢູ່. ປູກຢູ່ໃສ ໄກບໍ່? ສວນບ່ອນນີ້ ທາງຜ່ານມື້ນີ້ບໍ່? ໂດຍ. ໃນບ່ອນນັ້ນ ໂດຍ. ໃນບ່ອນທີ່ລົດດຸດໄວ້ຫັ້ນບໍ່? ໂດຍ. ໂດຍ. ກິນເຂົ້າກິນນ້ຳກ່ອນ ເອົາເຫື່ອເອົາແຮງກ່ອນເນາະ. ເອົາອັນ ໂດຍ. ເບິ່ງຜູ້ແສບຜູ້ສາວຫົວໃຈກະຊຸ່ມກະຊວຍກ່ອນ ຈັ່ງໄປປູກມັນເນາະ ນະນ້ອງສອນ. ກະຊຸ່ມກະຊວຍຄັກອີ່ເນາະເຈົ້າເນາະ. ເຕັມຢູ່ບັດນີ້ເນາະ. ວ່າແລ້ວນີ້ ເບິ່ງໃຫ້ນ້ອງສອນເພິ່ນນີ້ແຫຼະ ຫົວໃຈກະຊຸ່ມກະຊວຍເນາະ. ເນາະ. ຊຸ່ມກະຊວຍ ກະຊຸ່ມ. ເອົ້າ ພີ່ນ້ອງເນາະ ຂໍອະນຸຍາດກິນເຂົ້າກັນແລ້ວກັນເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ໄດ້ເວລາສົມມາພໍຄວນແລ້ວ. ມື້ນີ້ກໍເຫັນນ້ອງສອນເພິ່ນຍິ້ມແບບວ່າເຂີນໆແດ່ພີ່ນ້ອງເນາະ. ລາວກໍຊິໄດ້ຍິ້ມແຕ່ຕອນນີ້ແຫຼະ ຕໍ່ໄປລາວກໍຊິພຸ້ນແຫຼະ ຊິກົ້ມໜ້າຫຼັງສູ່ຟ້າໜ້າສູ່ດິນປູກມັນລາວອີກພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ສຳລັບຄລິບນີ້ລາແລ້ວເນາະ ພົບພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີ ສະບາຍດີນ້ອງຫຼ້າເນາະ ສະບາຍດີນ້ອງນ້ຳເດີ. ໂດຍເນາະ ນ້ອງສອນຄືກັນ ສະບາຍດີ ເນາະ. ບໍ່ຕ້ອງເຂີນຫຼາຍ ເຈົ້າກິນເຂົ້າຄຳໃຫຍ່ໂລດ ຜູ້ສາວຈຶ່ງມັກເນາະ. ປັ້ນທຳແຂນ ທຳແຂນນີ້ຍັດໃສ່ບ້ວຍໆໂລດ. ເອົ້າ ພີ່ນ້ອງເອີຍ ລາແລ້ວ ເວົ້າກັນຫຼາຍ ຢ່າກັນຫ່າງ ຫົວໜຸ່ມຫົວມ່ວນ ພີ່ນ້ອງເອີຍເນາະ.